ບາຍດີທຸກຄົນ ມາ ມື້ນີ້ກໍບໍ່ມີຫຍັງຫຼາຍ ຄືເກົ່າຄືເດີມ ອາບນ້ຳຫາກັນແລ້ວ ມາທາຄຣີມ ຕື່ນມາໜ້າຈະໃສຈະຂາວ ມີອອຣາ. ຢ່າລືມເດີທຸກຄົນ ໃຜຍັງມົວແຕ່ລີລາຢູ່ ຕັດສິນໃຈເດີ ຫຍິບມາໃຊ້ໂລດ ໜ້າຈະໄດ້ຂາວໃສ. ນີ້ ກ່ອນອາບນ້ຳແລ້ວ ລ້າງໜ້າດ້ວຍສະບູ. ສະບູມັນຈະມີສອງແບບ ໂຕນີ້ສະບູໃບປໍອອແກນິກ ຜະລິດຈາກທຳມະຊາດລ້ວນໆ ບໍ່ມີສານທີ່ເຮັດໃຫ້ໜ້າ ບໍ່ມີຜົນຂ້າງຄຽງຕໍ່ຜິວເດີ ທຸກຢ່າງປອດໄພ 100%. ນີ້ ອັນນີ້ສະບູ ສະບູເຊຣັມໄນໂອ ໃຊ້ໂຄດດີ ລ້າງໜ້າ ສິວຝ້າກະ ຜິວນຸ່ມຊຸ່ມຊື່ນກະຊັບເລີຍ ສອງໂຕຕອບໂຈດໃຫ້ເລີຍ. ກ່ອນລ້າງ ອາບນ້ຳແລ້ວຕ້ອງລ້າງໜ້າດ້ວຍສະບູ ດີ ໃຊ້ດີທັງສອງ. ມັກແບບໃດ ສົນໃຈທັກມາສອບຖາມໄດ້. ລ້າງໜ້າດ້ວຍສະບູແລ້ວ ເຮົາກໍມາຕາມດ້ວຍເຊຣັມ ນີ້ເຊຣັມ ເຊຣັມນີ້ຄູ່ໃຈ ນີ້ ກ່ອງມັນຈະເປັນແບບນີ້ ສົນໃຈສັ່ງໄດ້ເດີ. ເຊຣັມກ່ອນ. ແຮງໃສ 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 ແຮງຄັກ. ຫອມບະ ຫອມແທ້ ຫອມບະ ຫອມອີ່ຫຼີເຈົ້າ. ທີສອງມາກໍຄືຕາມດ້ວຍຄຣີມແຕງກວາ ນີ້ຄຣີມແຕງກວາ ນີ້ຄຣີມແຕງກວາ ຊິໝົດລະເດີ ຊຸດດຽວຍັງບໍ່ໝົດເທື່ອນີ້ນະ ເດືອນປາຍເດືອນກັບສອງທິດລະ ແຕ້ມໄປ. ຫຼາຍໂພດ. ໃສ່ໜ້ອຍດຽວກໍອັນນັ້ນລະ ລະໜ້າຊຸ່ມໜ້າປຽກ ມັນຈະເກ່ຍໄປທົ່ວ ໄປໜ້າ. ຮຽບຮ້ອຍ ຈະໝົດລະ ເດືອນປາຍກັບສອງທິດແລ້ວນີ້. ແລ້ວກໍຕາມດ້ວຍຄຣີມ ຄຣີມມິ້ນ ນີ້ ກ່ອງມັນຈະເປັນແບບນີ້. ເອະ ຈະໝົດແລ້ວ. ລ່າສຸດຄຣີມຈະທາກໍບໍ່ມີແລ້ວ ຮີບສັ່ງເດີ ສັ່ງຈອງໄວ້ເດີ. ຄຣີມນຳແມ່ຄ້ານີ້ກໍຍັງຢູ່ ແຕ່ວ່າບໍ່ພໍຂາຍດອກ ເຫຼືອສອງຊຸດດຽວນີ້ນະ ໄດ້ຂາຍດີແຮງ. ເອົາມາທິດ ສັ່ງມາທິດລະສອງເທື່ອ ທິດລະເທື່ອສອງເທື່ອ ກໍບໍ່ພໍຂາຍ. ຕື່ນມາໜ້າກໍຈະໄດ້ຂາວສ່ຳວາວໃສ ມີອອຣາ. ກິນອີກຖາກໜຶ່ງນີ້ແຫຼະ ແຜງໄວ້ຂາຍໃຫ້ລູກຄ້າກ່ອນ. ຊຸດໜຶ່ງນະເຫັນຜົນ ຜົນແຕ່ຊຸດແລກເດີ ແມ່ຄ້າຍັງໃຊ້ບໍ່ໝົດຊຸດຊ້ຳ ໝາຍຄວາມເຫັນຜົນ ເບິ່ງເອົາຢູ່ຕາມໜ້າເຟສແຫຼະທີ່ລົງໄປ ແຕກຕ່າງສ່ຳໃດ. ມື້ອື່ນຕື່ນເຊົ້າມາລ້າງໜ້າແລ້ວ ທາເຊຣັມ ແລ້ວກໍກັນແດດ ກັນແດດນີ້ໃຊ້ດີດີ ເຈົ້າເອີຍ ຫອມໆ ເປັນເນື້ອແປ້ງໄນໂອນີ້ ໃຊ້ດີ ເກ່ຍງ່າຍ ທາ 10 ຮອບ 20 ຮອບ ເຮົາຊິທາຫຍັງ ຄຣີມຫຍັງມາລົງອັນນີ້ໃສ່ນະ ຄວາມເກ່ຍງ່າຍ ເກ່ຍງ່າຍ ໃຊ້ດີ. ເຫັນບໍ່? ໃຊ້ດີ ເກ່ຍງ່າຍງ່າຍ ໜ້າປຽກນະ ເຮັດເອົານ້ຳລ້າງໜ້າ ແລ້ວບໍ່ຕ້ອງເຊັດ ເອົາຄຣີມກັນແດດນີ້ລົງໄປ ອຸ້ຍ ຄວາມວ່າດີ ຄວາມວ່າຄັກ ມັນຈະນຽນແບບ ໃຊ້ດີອະ ຢາກໃຫ້ທຸກຄົນໄດ້ລອງໃຊ້ ຫອມກໍຫອມ ເຈົ້າເອີຍ ກ່ອງບັກໃຫຍ່ໆນີ້ ເຕັມກ່ອງ ໃຊ້ໂຄດດີ ກັນແດດນະ ຫອມ ຫອມແບບຄ້າຍຄືກິ່ນດອກຈຳປາ ກິ່ນຫັ້ນນະ ກ່ອງບັກໃຫຍ່ ກະມັນກໍຈະເປັນປະມານນີ້ ກັນແດດ ອັນນີ້ກັນແດດ ເຊັດໜ້າໃສ ນີ້ ຕົວນີ້ ຕົວນີ້ ນີ້ ເພື່ອຢາກລອງໃຊ້ນີ້ ຄູ່ຈິນໜ້າໃສ ລອງໃຊ້ຄັ້ງແລກອະ. ຄຣີມນີ້ ນີ້ ເຊັດໜ້າໃສ ຕົກ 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 ມັນຈະມີຄຣີມ ມີເຊຣັມ ມີກັນແດດ ມີສະບູ. ຖ້າທຸກຄົນຢາກລອງໃຊ້ຄືແລກໆ ກະສະບູກັບຄຣີມກໍໄດ້ ຫຼືວ່າຈະເອົາຄຣີມກັບເຊຣັມໄປທາກ່ອນກໍໄດ້. ບາງຄົນກະແລ້ວແຕ່ລູກຄ້າ ລູກຄ້າບາງຄົນກະເອົາຄຣີມກັບເຊຣັມໄປໃຊ້ກ່ອນ ແບບທົດລອງຫັ້ນນະ ໃຊ້ບໍ່ໝົດກະເຫັນຜົນລະ. ບາງຄົນກະເອົາໄອ້ຄຣີມນີ້ກັບສະບູໃບປໍອໍແກນິກນີ້ ບາງຄົນກະເອົາຄຣີມກັບໄອ້ສະບູເຊຣັມ ກະແລ້ວແຕ່ຄົນ ອັນນັ້ນ ບາງຄົນກະເອົາແບບນີ້ ມັນກະໃຊ້ຄວບຄູ່ກັນແຮງດີແຮງໃສ. ເບິ່ງໜ້າແມ່ຄ້າເອີຍ ເຫັນບໍ່ ກະຟ້ານີ້ມັນຫຼາຍປີນີ້ ເຫັນບໍ່ ຄວາມຈາງ ເບິ່ງອັນທີ່ລົງເຟສຫັ້ນແຫຼະ ລົງເຟສໄປແຫຼະ ຄວາມວ່າເຫັນບັກດີ ແຕ່ຕອນນີ້ບອກນີ້ຈາງ ບອກໄປເລີຍ ໃຊ້ໄປເດືອນກັບ 2 ອາທິດແລ້ວ. ອັນນີ້ຮູ້ວ່າ ຟ້ານີ້ຮູ້ວ່າບໍ່ມີແລ້ວ ອອກໄປໝົດ. ອັນນີ້ແຮງຮ້າຍນີ້ແຮງເຫັນໜ້ອຍໜຶ່ງລາງໆ ຈ້ະ ຮອຍສິວຮອຍຫຍັງນະ ເປັນແປ້ວຮອຍຊອງຮອຍສິວນະ ມັນກໍຈະບໍ່ເຫັນ ຈາງໄປ ບໍ່ນັ້ນ. ຕາມບ່ອນນີ້ ບ່ອນນີ້ແມ່ຄ້ານີ້ມີຫຼາຍໆ ຟ້າກະດຽວນີ້ບໍ່ມີ ແຖວນີ້ແທ້ບໍ່ມີແລ້ວ ແຖວໜ້າພົງໜ້າຜາກ ອອກໝົດກັບດັງ ດັງຄວາມເຫັນບັກດີ ດຽວນີ້ບໍ່ມີ ອອກ. ສົນໃຈສັ່ງໄດ້ເດີ ກຽມຕ້ອນຮັບນ້ອງໃໝ່ ນ້ອງໃໝ່ກໍໃຊ້ດີ ຕົ້ນເດືອນ 8 ມາ ປະມານທີ 5 ທີ 6 ຮອດແມ່ຄ້າ ໂຕໃໝ່ ຜູ້ໃດຢາກງາມໄວ ຂຽວສັ່ງຈອງມາໄວ້ ແຕ່ຕອນນີ້ຄຣີມແມ່ຄ້າກໍເຫຼືອແຄ່ສອງຊຸດ ສ່ວນສະບູເຊຣັມຍັງຫຼາຍຢູ່. ໃຜຢາກໄດ້ສົນໃຈທັກມາເດີ ສອບຖາມລາຍລະອຽດກ່ອນກໍໄດ້ ຍິນດີໃຫ້ຄຳປຶກສາ. ສ່ຳນີ້ແຫຼະ ນອນກັນເດີທຸກຄົນ ຝັນດີ.